ມາຟັງເລື່ອງຜີເຜດ ເລື່ອງສະໄໝແຕ່ກີ້ແຕ່ກ່ອນເນາະ. ຕອນແມ່ອາຍຸນຍັງນ້ອຍຫັ້ນ ລາວຢູ່ບ້ານສະແຄະເນາະ ເມືອງໄຊເສດຖາ ແຂວງອັດຕະປື ຫຼືວ່າຢູ່ທາງພາກໃຕ້ຂອງປະເທດລາວ. ແມ່ອາຍຸນອາຍຸກໍຊິປະມານຈັກປີວະ ຕອນນັ້ນລາວຮຽນປະມານ ປ.3 ປ.4 ນີ້ແຫຼະລາວວ່າ. ແລ້ວມັນຊິມີກົກໝາກມ່ວງເນາະ ເປັນໝາກມ່ວງ ກສ ຫຍັງນີ້ແຫຼະ ໝາກມ່ວງ ກສ ທີ່ເຮົາເອົາມາບ່າຍເຂົ້ານີ້ທຸກຄົນ ເຮົາເອົາເຂົ້າໜຽວຍັດໃສ່ນະ. ມັນຊິມີກົກມ່ວງໃຫຍ່ເນາະ ໃນເຂດດິນຂອງ ເອີ້ນວ່ານາຍາກໍໄດ້ເນາະ ເປັນຂອງຍາຍ ຂອງແມ່ໃຫຍ່ຄົນໜຶ່ງນີ້ແຫຼະ ທີ່ວ່າລາວໄດ້ເສຍຊີວິດໄປແລ້ວເນາະ. ແຕ່ວ່າແມ່ໃຫຍ່ຜູ້ນີ້ລາວບໍ່ມີລູກບໍ່ມີຜົວເນາະ ແລ້ວລາວກໍຊິເປັນຄົນຫວງເຄື່ອງປູກຂອງຝັງລາວຫັ້ນນະ ເປັນຄົນຂີ້ຖີ່ຂີ້ໜຽວເນາະ. ເມື່ອລາວຕາຍໄປແລ້ວ ວິນຍານຂອງລາວກໍຈະຫ້ຽນເນາະ. ແລ້ວບັດນີ້ເດັກນ້ອຍ ມື້ນັ້ນແມ່ວ່າເປັນມື້ອອກແຮງງານເນາະ ແລ້ວກໍເລີຍຊວນກັນ ຫຼັງຈາກເລີກຈາກໂຮງຮຽນນະ ຊິກັບບ້ານ ກໍເລີຍຊວນກັນວ່າ ເອີຍ ໄປແວ່ເກັບໝາກມ່ວງກ່ອນ ເພາະວ່າມື້ນີ້ນີ້ມັນລົມແຮງເດ້ ລົມຄືຟ້າຄືຝົນຊິຕົກນີ້ແຫຼະ ມີພາຍຸຊິເຂົ້າຫຍັງປະມານນີ້ແຫຼະ ຟ້າມັນກໍເປັນອຶມຄຶມເນາະ ຄ້າຍໆຄືຝົນຊິຕົກ ເປັນມືດໆມື້ນັ້ນ. ບັດນີ້ແມ່ ແລ້ວກໍປ້າເນາະ ເອື້ອຍຂອງແມ່ ແລ້ວກໍໝູ່ຂອງລາວສາມສີ່ຄົນເນາະ ກໍເລີຍຊວນກັນໄປແວ່ເກັບໝາກມ່ວງກ່ອນ ລະຫວ່າງທາງກັບເມືອນະ ກໍໄປເກັບໝາກມ່ວງ ກສ ຢູ່ຂອງດິນນາຍາຫັ້ນແຫຼະ. ໄປເກັບບັດນີ້ກໍ ຫ້ວຍ ລົມມັນພັດເນາະ ຄືຟ້າຄືຝົນຊິຕົກນີ້ ລົມພັດ ໝາກມ່ວງມັນກໍຫຼົ່ນ ກໍພາກັນຍາດເກັບເນາະ ແຂ່ງກັນເກັບ ແຂ່ງກັນເກັບ ແບບຕົກບໍ່ໄດ້ກໍແລ່ນໄປຍາດກັນ ແບບມ່ວນນະ ເດັກນ້ອຍມ່ວນເນາະ. ໃຜຊິໄດ້ຫຼາຍກວ່າກັນເນາະ ກໍແຂ່ງເອົາມາເຮັດໝາກມ່ວງແຜ່ນເດ້. ເກັບ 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 ບັດນີ້ແມ່ອາຍຸນຫັ້ນກໍເລີຍເຝົ້າເນາະ ເຝົ້າໝາກມ່ວງ ເອື້ອຍວ່າ ແບບວ່າປ້າເປັນຄົນແລ່ນໄປເກັບເນາະ ເອື້ອຍຂອງແມ່ເປັນຄົນຍາດກັບໝູ່ມາໄດ້ ແລ້ວກໍມາກອງໄວ້ໃຫ້ນ້ອງນີ້ເຝົ້າ ໃຫ້ນ້ອງນັ່ງເຝົ້າເນາະ ແລ້ວກໍໄປແຂ່ງກັນເກັບນັ້ນນະ ບໍລິເວນແຖວໆອ້ອມຮອບກົກມ່ວງຫັ້ນແຫຼະ. ບັດນີ້ຟ້າກໍມືດເຂົ້າ ມືດເຂົ້າເນາະ ລົມກໍແຮງເຂົ້າ ແຮງເຂົ້າ ຄືຝົນຊິຕົກບັດນີ້. ແຕ່ວ່າໝາກມ່ວງມັນຫຼົ່ນຫຼາຍເນາະ ມັນຫຼົ່ນບຸບບັບ ບຸບບັບ ບຸບບັບ ແລ່ນຍາດກັນ ຟ້າກໍອຶມຄຶມເຂົ້າມາ. ແລ້ວສັກພັກໜຶ່ງເນາະ ກໍມີລົມພັດມາ ແລ້ວໄດ້ຍິນສຽງບຶບ ບຸບປັບ ພໍແຕ່ຕົກບຶບບໍ່ໄດ້ ເປັນຄົນຊິຫຸ້ມກັນໄປໃສ່ໝາກມ່ວງຫັ້ນນະ. ບັດນີ້ເດັກນ້ອຍສາມສີ່ຄົນກໍໄດ້ຍິນສຽງບຶບປັບ ກໍພາກັນແລ່ນໄປຫຸ້ມ ຊິໄປຫຍຸມເອົາໝາກມ່ວງຫັ້ນນະ ໄປຄຸບເອົາ. ກໍປາກົດວ່າກາຍເປັນໂຕແມວ ໂຕແມວສີດຳເນາະ ແລ້ວແມວເນາະກໍເປັນແບບ ເປັນຄວັນຂຶ້ນມານະ ເປັນຄວັນຂຶ້ນມາ ແລ້ວກໍກາຍຮ່າງເນາະ ເປັນຄົນເນາະ ເປັນຜູ້ຍິງ ຜົມຍາວໆ ຜົມຍາວຈຸຈຸຂີ້ດິນນະ ຜົມຍາວຄົນເຖົ້າ. ພໍແຕ່ເຫັນຈັ່ງຊັ້ນປັບ ກໍພາກັນຜີຫຼອກ ແຕກໄປໃຜໄປມັນເນາະ. ແມ່ອາຍຸນຫັ້ນຖືກເອື້ອຍນີ້ແກ່ເນາະ ແກ່ແຂນແລ່ນນີ້ ເອື້ອຍກໍຍັງບໍ່ຖິ້ມນ້ອງຫັ້ນນະ ແກ່ແຂນແລ່ນ ແລ້ວມັນມີຮົ້ວໜາມໝາກຈັບຢູ່ບົນສວນຫັ້ນ ກໍພາກັນໄປລອດເນາະ ລອດ. ແມ່ອາຍຸນຫັ້ນຖືກເອື້ອຍແກ່ລອດບໍ່ຫວິດຫັ້ນນະ ແລ້ວໜາມໝາກຈັບນັ້ນຂູດແຕ່ກົກຂາແມ່ນະ ສິ້ນນີ້ຈົນວ່າຂາດເນາະ ບົນກົກຂາໂຕນີ້ ກົກຂາຫາລົງມາແຂ້ງນີ້ ຖືກເປັນຮອຍໜາມໝາກຈັບຂູດຍາວເນາະ ຈົນເທົ່າປັດຈຸບັນນີ້ຍັງເປັນຮອຍແຜເປັນຢູ່ເນາະ. ເລືອດນີ້ໄຫຼປຽກເບິດນະ ສິ້ນນະ ໄຫຼສະໆໆ ກໍເອື້ອຍແກ່ແລ່ນທັງໄຫ້ທັງຮ້ອງເນາະ ແລ່ນເຂົ້າເມືອບ້ານ. ເມືອຮອດບ້ານກໍຜີຫຼອກ ຜີຫຼອກ ຜີນາຍາຫຼອກເນາະ. ບັດນີ້ເຂົາກໍຢ້ານເນາະ ຕອນນັ້ນມາກໍເລີຍບໍ່ມີໃຜກ້າເຂົ້າໄປເກັບໝາກມ່ວງ ກສ ແຖວນັ້ນອີກເລີຍເນາະ. ຄົນຊິຜ່ານໄປຜ່ານມາກໍຢ່າເນາະ ກິ່ນໝາກມ່ວງມັນເນົ່າມັນຫຍັງນະ ຫຼາຍ ກໍຍັງບໍ່ມີໃຜກ້າເຂົ້າໄປເກັບເນາະ ເພາະວ່າເຈີແຕ່ເທື່ອດຽວເນາະ ເຂົາກໍຢ້ານເລີຍ ຫຼາບເລີຍເນາະ ແລ້ວກໍບໍ່ມີໃຜກ້າເຂົ້າໄປເກັບອີກເລີຍ. ແລ້ວປັດຈຸບັນນີ້ ແມ່ອາຍຸນກໍຍັງມີຮອຍແຜເປັນ ແລ້ວກົກໝາກມ່ວງກວນນັ້ນເຂົາກໍປ້ຳຖິ້ມຕັດຖິ້ມເບິດແລ້ວເນາະ ເຮືອນຊານກໍຖືກເຂົາມ້າງຖິ້ມເບິດແລ້ວນະ. ແຕ່ກີ້ນີ້ຜູ້ໃດຊິລົງໄປຕັກນ້ຳເນາະ ໄປຫາປູຫາປາ ມັນເປັນທ່ານ້ຳເດ້ ເປັນທາງຜ່ານ ກໍຊິເຫັນນາຍານີ້ນັ່ງຢູ່ເທິງເຮືອນເນາະ ນັ່ງຄ້ຽວໝາກ ນັ່ງຄ້ຽວໝາກ ແລ້ວກໍບາງເທື່ອກໍໄດ້ຍິນສຽງເພິ່ນຖົມນ້ຳໝາກລົງພື້ນດິນນະ ໄດ້ຍິນສຽງໂຈກໂຈກ ແນມໄປກໍເຫັນເນາະ ບາງເທື່ອກໍເຫັນເປັນເງົາເພິ່ນປັດກວາດວົນວຽນແຖວເຮືອນເພິ່ນຫັ້ນແຫຼະ. ອັນນີ້ກໍເປັນເລື່ອງລາວຜີນາຍາເນາະ ທີ່ເຂົາເວົ້າວ່າເພິ່ນຫັ້ນເປັນຜີເຜດ. ຜີເຜດນີ້ ອາຍຸນບໍ່ແນ່ໃຈວ່າຄົນລາວເອີ້ນຜີ ຄົນລາວໃຕ້ນີ້ເອີ້ນຜີເຜດ ຄົນໄທໜ້າຈະແມ່ນຜີເປດເນາະ. ຖ້າເກີດວ່າອາຍຸນເວົ້າຜິດພາດບໍ່ໄດ້ ກໍລອງມາຄອມເມັນແລກປ່ຽນກັນເນາະ ວ່າແມ່ນຫຼືບໍ່ແມ່ນເນາະທຸກຄົນ. ອັນນີ້ກໍເປັນເລື່ອງລາວປະສົບການທີ່ເກີດຂຶ້ນຈິງຂອງແມ່ອາຍຸນຕອນຍັງນ້ອຍເນາະທຸກຄົນ. ຈັ່ງໃດກໍຟັງເພື່ອຄວາມບັນເທີງເດີເນາະ ເປັນຄວາມເຊື່ອສ່ວນບຸກຄົນ.